ນີ້ ນ້ຳກິນນ້ຳໃຊ້ສະດວກສະບາຍຂະໜາດເລີຍ. ລືແກ ຕະເປາະຈຸແລະ ເນາະ ດົງ ຝົນຕົກກໍຢູ່ເຮືອນນະ. ຮອດບ່ອນດິນສະໄລດິນເຈີນແຖວນີ້ ແນວ ໂອ້ຍ ໂອ້ ແຕ່ກໍມີນ້ຳຕົກຕາດຢູ່ນີ້. ຕອນນີ້ຂ້ອຍກັບທີມງານນີ້ໄດ້ມາຮອດທ້າຍບ້ານແລ້ວ. ກ່ອນຊິເດີນທາງມາຮອດບ້ານລະວິງລະເວີນ ກໍຈະຮອດຫຼັງຄາເຮືອນສອງສາມຫຼັງຄານີ້ ກໍຢູ່ໂຊນບ້ານທີ່ສຸດແລ້ວທຸກຄົນເດ້ນະ. ເຮົາຊິເມືອທາງນີ້ແຫຼະ ເຮົາເມືອ ກ່ອນຊິອອກໄປຈາກບ້ານນີ້ກໍເຮົາມາເບິ່ງວ່າວິຖີຊີວິດຂອງເຂົາແຖວນີ້ ເຂົາຢູ່ແນວເລີ. ຈະມີເຮືອນຜູ້ສາວໂສດນີ້ກໍກະແຈກກະຈາຍຢູ່ຕາມແຄມທາງນີ້ແຫຼະທຸກຄົນ. ຫຼາຍໆຄອບຄົວກໍມີລູກສາວໃຫຍ່ແລ້ວ ສະນັ້ນເຮືອນຕູບ ເຮືອນຫຼືຕູບນ້ອຍໆຂອງຜູ້ສາວນີ້ ເຂົາເຈົ້າຈະມີຕະຫຼອດຢູ່ໃນໝູ່ບ້ານ ເພາະວ່າຄວາມເຊື່ອຖືປະເພນີ ຫຼື ປະເພນີຂອງເຂົາເຈົ້ານະ ເຂົາຕ້ອງໄດ້ແຍກໂຕອອກໄປນອນຢູ່ບ່ອນໃໝ່ ເພື່ອຄວາມເປັນສ່ວນໂຕ. ເວລາຜູ້ບ່າວມາລົມ ກະໄປລົມຢູ່ໃນຕູບຫັ້ນແຫຼະ. ຖ້າວ່າຖືກຕ້ອງປອງດອງກັນ ເຂົາເຈົ້າກະໄປລົມກັນຢູ່ປ່າ ທຸກຄົນເອີຍນະ ໄປຢູ່ຖຽງໄຮ່ ຫຼື ຢູ່ຖຽງນາກໍຕາມນະ ທີ່ມີແຕ່ເຂົາສອງຄົນແຫຼະ. ຖ້າວ່າຢູ່ລົມກັນຢູ່ເຮືອນ ຫາເມື່ອເຂົາເຈົ້າຈະກິນເບຍ ຫຼື ກິນເຫຼົ້ານະ ປະເພນີຂອງເຂົາ ທຸກຄົນເອີຍນະ. ເບິ່ງກ່ອນ ບ່ອນເນື້ອທີ່ທຳການຜະລິດນີ້ກວ້າງຂວາງດີໄດ໋ແຖວນີ້. ເອົາ ນ້ຳນີ້ກໍເຂົາເຈົ້າຕໍ່ເອົາທຶນເພີທຶນມັນໂຊນໂຕນີ້. ບ່ອນນີ້ເນື້ອທີ່ກວ້າງທີ່ສຸດເລີຍ ສຳລັບຄອບຄົວຢູ່ໂຊນບ້ານເບິ່ງນີ້. ສາຍນ້ຳລິນໄຫຼໂຈກໂຈກຢູ່ນີ້ ທີ່ທາງທຳມາຫາກິນ ມາເຫັນແລ້ວກະ ມັນກະເປັນວິຖີຊີວິດແບບລຽບງ່າຍຂອງຄົນຢູ່ເຂດນີ້. ຕຳເຂົ້າຕື່ນມື້ເຊົ້າມາ ນີ້ ນ້ຳກິນນ້ຳໃຊ້ສະດວກສະບາຍຂະໜາດເລີຍ. ນີ້ ແຕ່ວ່າຮອດຍາມເດືອນ 4 ເດືອນ 5 ມັນແດດແຮງນະ. ນ້ຳຕົວນີ້ນະ ເຂົາເຈົ້າຈະໄປຕັກເອົານ້ຳຫ້ວຍຢູ່ລຸ່ມນີ້. ເຮົາລົງໄປທາງນີ້ຈະມີນ້ຳຫ້ວຍນະ. ໂອ້ ໝາເຫົ່າໂງກໆໆຢູ່ ໝາເປັນທະຫານຍາມເຮືອນ. ນີ້ ອັນນີ້ນີ້ ສອງ ສີ່ ຫົກ ຫົກເສົານີ້ ສາມາດປຸກເປັນເຮືອນຫຼັງໜຶ່ງໄດ້ເດ້. ສ່ວນຫຼາຍເຂົາເຮັດເຮືອນແຖວນີ້ ເຮັດແບບເຮືອນຫົກເສົານະ ປະມານ 4 ຄູນ 5 ແມັດ ສ່ຳນັ້ນແຫຼະ ເຂົາເຈົ້າເຮັດນະ. ນີ້ ເອົາເສົາທີ່ໄຟໄໝ້ ໄຟມາລາບນີ້ ຂໍ້ດີຂອງມັນຄືໂປະມີກິນນະ. ໂອ້ ຕົວນັ້ນຈະເປັນຄອກແບ້ ພຸ້ນ ລູກໃພ້ເພິ່ນຕຳເຂົ້າຕຶ້ມຕຶ້ມຢູ່ພີ້ແຫຼະ. ອັນນີ້ແມ່ນຕົ້ນໃບຕອງຄໍ ກົກຄໍ. ໂອ້ ໃນເມື່ອກ່ອນໜ້າຈະເປັນໄຮ່ເຂົາເຈົ້າແຖວນີ້. ໂອ້ ບ່ອນຕຳເຂົ້າຢູ່ພີ້ ເຄາະໄກ່ກໍຢູ່ພີ້ເລີຍ. ໂອ້ ອັນນີ້ຄືຕົ້ນຄໍນະ ສູງ ມັນຈະເປັນກາບເປັນກິ່ງແບບນີ້ເລີຍ. ເອົາ ຄືຊິໄດ້ໃບມາມຸງເຮືອນກໍບໍ່ງ່າຍທຸກຄົນ. ແຄ່ສູງສ່ຳນີ້ກໍເອົາມັນບໍ່ໄດ້ລະ ສ່ຳນີ້ ມັນສູງ. ໂອ້ ໂອ້ຍ ໂຕ ອັນນີ້ເຄາະໄກ່ເນາະ ກົວຈ້ວຍນີ້ ກະເປີງມຸງເພິ່ນ. ຈົບໄໝກໍກລອ ເອີຍ ເອີຍ ລືແກ ຊິປັນນຳກໍກລອນະ ປໍ ອາຍັງປູດລືນີ້. ອາຍັງຄືກະຍັງ ໄມ່ທັນໄດ້ຕຳຕົວນີ້. ຕົວນີ້ນີ້ ຕະເຕະຕຶ້ງລຳກິນເນາະ ລຸງ. ມັນຮູ້ແລ້ວ. ປາ ເທົ່າຄົກລາວກໍໃຫຍ່ຢູ່ດີເລີຍນີ້. ມອມກໍກລອ ເອັດກະກີ້ກະຕຶບມັນນະ. ໂອ້ ຢ້ານໝູກໍຫຼີກໂຈນເນາະ. ໂອ້ ບ້ານປາຍດົງ ເອີ້ນປານໃດເນາະ. ສາມຫຼັງຄາເຮືອນ ບໍ່ມີລູກສາວຕຳ. ສາວໄປຫຼິ້ນບ້ານລູກ ໄປຫຼິ້ນບ້ານລູກ. ໂອ້ ໃຄລູກສາວຢູ່ ລູກສາວຕຳເນາະ. ອັນນີ້ລູກສາວໄປ ແມ່ເຖົ້າຕຳ. ຈັກປີແລ້ວລູກສາວນະ? ດຸ ກະມົນໜຶ່ງ. ກະມົນໜຶ່ງ. ໂອ້ ຈັ່ງໃດກໍໄດ້ລູກເຂີຍແລ້ວເນາະ. ຊິນະກະມົນ ກ່ອນກະມົນ ມານຳເດີ. ໂອ້ ຜູ້ດຽວໄດ້ລູກສາວລາວ. ບັດລາວມາແລ້ວ ລາວໄປນອນຢູ່ຫັ້ນບໍ່? ເບະດົງໆກັດໆເກ້. ໂອ້ ແຕ່ລູກສາວຍັງ ລູກສາວເພິ່ນໄປນອນຢູ່ຫັ້ນ. ໂອ້ຍ ເປັນຫວັດເປັນໄອແລ້ວ ຝົນຕົກ. ແມ່ເຖົ້າເພິ່ນມາຕາມເຮືອນຢູ່ພີ້ເນາະ ເຂົາເນາະ. ອໍ ລູກສາວລາວໄປຫຼິ້ນບ້ານສົບລູລາວ. ແຕ່ລູກສາວຍັງ ລູກສາວຕຳ. ເມື່ອຍຈຸເຕະໄປເມື່ອຍ. ມັງຢູ່ແຍະຫຼາຍບາດ. ໄປເກືອໄກ່ກໍໜຶ່ງເກືອກະຕະຍັນກວງຢູ່. ຕຳ ເຈົ້າບໍ່ຕຳ ເຮົາຕຳເດ້ຫັ້ນນະ. ເອົາ ຕອນນີ້ລາວຕຳທ່າລູກສາວລາວ. ພຸ້ນ ເປີດຍືນນຳມັນ ເບີດໂຍນນຳມັນ ສັດກ້ອນຈ້ຳນະ. ໂຕນີ້ໃຊ້ບໍ່ໄດ້ແລ້ວນີ້ ຫຼາຍຟ້າຫຼາຍປີແລ້ວ. ປູ້ ກະແຕກລະອາເລີຍ ກະແຕກເນາະ. ແຕ່ຍ່ວງນະ ສະໄດຕັ້ງນະ ໃນເມື່ອກ່ອນເປັນພື້ນທີ່ໄຮ່ນີ້ນະ. ໂອ້ ຝົນຕົກນີ້ ທົ່ວທີບທົ່ວແດນເລີຍ. ດິນດຳນ້ຳຊຸມເນາະ ອັນນີ້. ໄກ່ເພິ່ນ ຫ່າງໄກ່ເພິ່ນ ຮ້ອງຍາບໆ ຍາບໆ. ກະນາຍເຮີມເດ້. ເອົາ ກະກລອກເກະຕະເບິນມອມນະ. ຮະ ຍິງໃຫ້ໄວ ມານະຍິງ ມານະກລັກເອີຍ. ໂອ້ຍ ຝົນຕົກຕະຫຼອດບ້ານເຈົ້ານີ້ເນາະ ຕົກຕະຫຼອດເລີຍຝົນນີ້. ໄປບໍ່ໄດ້ເລີຍເນາະ ເຕະເປາະຈຸແລະເອີຍເນາະ ເອີດົງ. ຝົນຕົກກໍຢູ່ເຮືອນນະ ໄປຫາກິນກໍຍາກເນາະ ອາດັງອາຈາໂຕເອີຍນີ້. ອ້າໂຕ ເບິ່ງດູນີ້ ອັນນີ້ນີ້ຫວາຍເຂົາເຈົ້າເອົາມາມັດເຮືອນນີ້ ນີ້. ໂອ້ໂຫ ນີ້ແຫຼະວັດຖຸດິບຈາກທຳມະຊາດ ເອົາໄປຫຍິບຕິບເຂົ້າ ຫຍິບກະດົງຟັດກະດົງເຄິ່ງ. ເດ້ ໄຟຟ້າເຂົາເຈົ້າກໍໃຊ້ນັ້ນແຫຼະ ແຜ່ນໂຊລາເຊວ ຫຼາຍອີ່ຫຼີແມ່ນຕົ້ນຄໍນະ ຕັ້ງຫຍັງຢາຍກັນໄປແຖວນີ້ຕົ້ນຄໍນະ ສະດວກສະບາຍ ເອົາໃບມາ ເອົາໃບມາມຸງເຮືອນ ມຸງຕູບ. ອັນນີ້ເຂົາເຮັດແຫວບໍ່? ອັນນີ້ເນາະ ເຮັດໃຫ້ສັດປ່າຢຽບເນາະ. ເຂົາວ່າເຂົາໄປເຮັດແປ້ນມຸງເຮືອນນີ້ແມ່ນເດ້. ເຂົາຊິໄປເຮັດແປ້ນໃຫ້ສັດປ່າຢຽບ ໄປເຮັດແຫວ ພາສາບຣູເອີ້ນວ່າຕາເຣວ. ນີ້ແຫຼະ ການຫາຢູ່ຫາກິນ. ຝົນຕົກໝົດມື້ເລີຍມື້ນີ້ ໜ້າຈະມີເຊົາເລີຍລະ ປະມານເປັນທິດໄດ້ ຄັນຝົນຕົກສ່ຳນີ້ນະ. ສາມຫຼັງຄາ ຢູ່ນີ້ສອງຫຼັງຄາຢູ່ນີ້ ລ້ວນແລ້ວແຕ່ເປັນເຮືອນລູກເຮືອນເຕົ້າເຫຼົ່າກໍເຂົາເຈົ້າເບິດ. ເຮືອນຫຼັງໃຫຍ່ເປັນເຮືອນພໍ່ເຮືອນແມ່ ລູກສາວເຂົາໄປນອນຢູ່ພຸ້ນນະ ຕູບນ້ອຍໆຢູ່ແຄມທາງພຸ້ນ. ໄຟເຂົາເຈົ້າກໍໃຊ້ໄຟໂຊລາເຊວ. ຢູ່ນີ້ສາມຫຼັງຄາເຮືອນຢູ່ນີ້ ຜູ້ເລີແຕ່ງງານແລ້ວ ລູກຊາຍແຕ່ງງານແລ້ວເອົາລູກໃພ້ມາເຮືອນ ແລ້ວກໍແຍກຍ້າຍກັນໄປປຸກເຮືອນພິເສດ ຄືກໍຢູ່ກິນຕ່າງຫາກ ເຮັດໄຮ່ຕ່າງຫາກນະ ເອົາຊີວິດລອດເພື່ອມັນທຸກຄົນນະ. ເອົາ ສາຍຝົນຄວັດຕວດໆ ມື້ນີ້ ເອົາບັນຍາກາດຍາມຟ້າຍາມຝົນ ປາຍຝົນຕົ້ນໜາວ ຢູ່ທີ່ບ້ານລະວິງລະເວີນ ມາຝາກພໍ່ແມ່ພີ່ນ້ອງເຮົາ ເພື່ອໄດ້ຮັບຊົມນຳກັນ. ໂອ້ ເສັ້ນທາງທີ່ເຮົາຈະເມືອ ມີຮູ້ວ່າຢູ່ເທິງນີ້ໜ້າຈະເປັນຄວັນໝອກລະ ສາຍທາງລົດເຮົາຈັກເຫັນຈັກບໍ່ລະ. ແຕ່ລະເທື່ອນີ້ມານະ ຄັນຝົນຊ່ຳນີ້ນະ ເຫັນສາຍທາງປະມານ 2 ແມັດສ່ຳນັ້ນໄດ໋ ຈະໄດ້ໄຕ່ຕາລົດຂຶ້ນໄປເລື້ອຍໆ. ໄປ ພວກເຮົາຊິໄດ້ເດີນທາງຂຶ້ນໄປຊົມບັນຍາກາດຢູ່ເຂດພູສູງອີກເທື່ອໜຶ່ງທຸກຄົນນະ. ຕິດຕາມການເດີນທາງຂອງຊຸມເຮົາໄປເລື້ອຍໆ. ໄປ ຂ້ອຍກັບບ່າວທອງສີກໍຊິ ອາຈານທອງສີກໍຊິໄດ້ເດີນທາງ ຕິດຕາມຮັບຊົມເບິ່ງບັນຍາກາດຢູ່ເທິງພູ ມັນຊິຝົນຊິຕົກແຮງ ຫຼືມັນຊິແດດນະ. ເຮົາໄປເບິ່ງອີກເທື່ອໜຶ່ງ. ຕອນນີ້ຊຸມເຮົາກຳລັງເດີນທາງມາຮອດຈອມພູແລ້ວ ເຂດປ່າດົງດິບ ເຂດຕົ້ນໄມ້ໃຫຍ່ ເຂດທີ່ມີຜູ້ຄົນອາໄສຢູ່. ໃນລະຫວ່າງການເດີນທາງ ເມື່ອຍແລ້ວ ຝົນຕົກນີ້ຖືວ່າທົ່ວທີບເລີຍມື້ນີ້ ທົ່ວບໍລິເວນເຂດພູດອຍແຖວນີ້ແຫຼະ ເຂດປ່າດົງດິບຂອງລະວິງລະເວີນ ຈະເຕັມໄປດ້ວຍປ່າກ້ວຍປ່າທັງນັ້ນແຫຼະ. ຄືຄວາມອຸດົມສົມບູນຂອງເຂດນີ້. ເອົາ ພາບມັນຈະໂມ້ເດີ ເພາະວ່ານ້ຳຝົນທຸກຄົນນີ້ ແນວ ໂອ້ ນີ້ສະອອນທຳມະຊາດນີ້. ຈານທອງສີເຮົາເປະແລ້ວ ຈານທອງສີນີ້. ໝວກກັນນັອກກໍບໍ່ໄດ້ພາກັນຖືມາ ຄືວ່າມັນຊິແດດ ເລີຍພາກັນແຂ່ງຝົນເມືອແລ້ວທຸກຄົນນີ້. ໂຫ ເປະແລ້ວກໍເລີ່ມໜາວແລ້ວ ເຮົາຢູ່ຕໍ່ໄປບໍ່ໄດ້. ເກັບເອົາພາບບັນຍາກາດໃນການເດີນທາງມາໃຫ້ໄດ້ເບິ່ງກັນວ່າຊ່ວງໜ້າຝົນ ການເດີນທາງຢູ່ເຂດລະຫວ່າງປ່າບ້ານລະວິງນີ້ ລະເວີນນີ້ ມັນໄປມາງ່າຍຊ່ຳເລີນະ. ແຕ່ວ່າມີແຕ່ເຮີມາຜູ້ດຽວເດີທຸກຄົນເດີ ມັນປ່ຽວທາງສາຍນີ້. ສະອອນຕະກ້ວຍປ່ານີ້ແຫຼະຂ້ອຍ ຖ້າຢູ່ບ້ານເອົາໄປເຮັດອາຫານໝູ ເຮັດອາຫານໝູ ອາຫານເປັດ ຕຳໃສ່ກັນກັບຫ້ຳ ຕົ້ມໃສ່ໝໍ້ໃຫຍ່ ຄັກແຖວນີ້. ແຖວນີ້ເອີ້ນກິເດາະ ກະດໍແຖວນີ້ ພາສາສະໝຸຍ ເມືອງສະໝຸຍ ເຜົ່າກະໂດເອີ້ນກິດໍ. ແຖວນີ້ມີແນວພັນດຽວເດີແຖວນີ້ ມີຄືແຖວເມືອງສະໝຸຍຈະມີສອງສາຍພັນນະ. ເປັນຕາຢ້ານກົກໄມ້ລົງກັບປານນັ້ນນີ້. ເລີ່ມໜາວແລ້ວທຸກຄົນເອີຍ ນະ. ຈັ່ງຊີ້ແຫຼະ ການມາຖ່າຍທອດວິຖີຊີວິດຢູ່ຕາມຫົວພູຕ່າງໆ ຕາມບ້ານພູດອຍ ເຂດຊົນນະບົດ ເຂດຫ່າງໄກສອກຫຼີກ ມັນບໍ່ແມ່ນເລື່ອງງ່າຍທຸກຄົນເດ້ນະ. ກ່ອນຊິໄດ້ວິດີໂອຄລິບໜຶ່ງມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ ຜູ້ບາງຄົນກໍດຣາມ່າກັນອຶກກະທຶກ. ສະນັ້ນ ກ່ອນຊິດຣາມ່າກໍໃຫ້ເບິ່ງເຫດເບິ່ງຜົນມັນກ່ອນເດີທຸກຄົນເດີ. ຕອນນີ້ເຮົາກຳລັງເລີ່ມມາຮອດຈອມພູທີ່ສູງອີກບ່ອນໜຶ່ງລະ ຄືຈະຮອດຂອບເຂດອັນບ້ານລະເວີນກັບຂອບເຂດອັນຜາບັງແລ້ວ. ມັນຈະເຕັມໄປດ້ວຍເມກໝອກນະ ອາຍຝົນ. ເຮົາເດີນທາງມາຊ່ວງຍາມຝົນແບບນີ້ນີ້ ຂົນລຸກ ເນື່ອງຈາກວ່າເຮົາຢ້ານຂີ້ດິນເຈີນ ຢ້ານດິນສະໄຫຼລົງມາຖົມທາງ ແລ້ວກໍບ່ອນເລີນມັນມີຈຸດທີ່ລົມແຮງນະ ເຮົາຢ້ານກົກໄມ້ເຈີນຫັກທັບ. ສະນັ້ນເຮົາເດີນທາງໂດຍສຽວໆເລີຍມື້ນີ້. ນີ້ເຫັນບໍ່ ເຮົາເຫັນໄມ້ເດາະຫັກທັບທາງນີ້ກໍເຮົາຂົນລຸກລະ. ເປັນການເດີນທາງທີ່ໂຄດຫວາດສຽວທີ່ສຸດເລີຍ. ນີ້ມາຮອດທີ່ນີ້ນີ້ ໂອ້ ນ້ຳໝອກຄວັນເບິດເລີຍ. ໂອ້ໂຫ ສາຍລົມກໍແຮງແຖວນີ້. ອັນນີ້ເປັນການເດີນທາງແບບຜະຈົນໄພ ແບບດຽວກັບຢູ່ພາກເໜືອລະ. ເບິ່ງວ່າຄວັນຝົນນະ ຄວັນຕວດໆ ຈົນບໍ່ໄດ້ເຫັນຮອດທາງພຸ້ນແຫຼະ. ໄປ ເດີນທາງໄປເລື້ອຍໆ. ພຸ້ນ ຈານທອງສີເພິ່ນຢູ່ທາງຫຼັງ ລາວກໍໜາວແລ້ວ ຝົນຕົກ. ເອົາ ພາບນີ້ຄົມຊັດເລີຍ ກໍຂໍໂທດຂໍອະໄພເດີທຸກຄົນເດີ. ເບິ່ງນຳກັນ ກ່ອນຊິໄດ້ເດີນທາງມາຮອດບ້ານລະວິງລະເວີນນີ້ ມີແມ່ນເລື່ອງງ່າຍເລີຍ. ຜ່ານໜາວ ຜ່ານຝົນ ຜ່ານແດດ ທຸກສິ່ງທຸກຢ່າງ 4 ເດືອນແດດ 8 ເດືອນຝົນ. ແນວຫູ ນີ້ ເຂົາໄປຢູ່ໄດ້ແນວເລີວະ ຄົນແຖວນີ້. ຄືວ່າແລ້ວ ເຂົາເຈົ້າຊິນເຄີຍແລ້ວກັບທຳມະຊາດເຂດນີ້ ມັນເປັນແນວນີ້ຕະຫຼອດການ ມັນເປັນເລື່ອງປົກກະຕິຂອງລະວິງລະເວີນ. ນີ້ ຂຶ້ນມາທີແລ້ວ ມີລົມມາເລີຍແລ້ວທຸກຄົນ ມັນຈອມໝົດລະ. ສະນັ້ນຝົນ ຕົ້ນໄມ້ໃຫຍ່ຫຼາຍ ສະນັ້ນຝົນນີ້ກໍຕົກດີແຖວນີ້. ເອົາ ໂອ້ຍ ໄປຜິດທາງແລ້ວ. ໂອ້ຍ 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 ລົດນີ້ເຊີໄດ້ແຕ່ເກ 1 ກັບເກ 2 ເທົ່ານັ້ນ. ລົດໄມ່ດີ ລົດຕາຍໄດ້ມາແຖວນີ້. ໂອ້ ລົມແຮງເດບ່ອນນີ້ ຕົ້ນໄມ້ໃຫຍ່ຫຼາຍແຖວນີ້. ເອົາ ຟ້າວໄປ ຟ້າວໄປ ເຮັດ ເອີຍ ສຽວ ສຽວ. ໂທ້ ໂອ້ ມາຮອດບ່ອນນີ້ມີດິນສະໄຫຼ ຮອດບ່ອນດິນສະໄຫຼ ດິນເຈີນແຖວນີ້ ແນວ ຫູຍ ໂອ້ ແຕ່ກໍມີນ້ຳຕົກຕາດນີ້. ໂອ້ ຕົ້ນໄມ້ໃຫຍ່ໂຕນັ້ນ ນ້ຳມັນຈະລົງມາງ່າຍນະ. ເຮົາຢູ່ເຫິງບໍ່ໄດ້ໄດ໋ ຢ້ານໄດ໋ ຢ້ານນ້ຳ ຢ້ານດິນເຈີນໄດ໋. ພຸ້ນ. ທິໂທ ກຳລັງຊິຮອດເຂດປະຕູຄົກ ເດີນທາງອອກໄປເລື້ອຍໆແຫຼະ ແຕ່ວ່າມາຮອດພີ້ຝົນມັນກໍເລີ່ມມີແຮງໄປເລີຍໄດ໋ ມັນເລີ່ມອຸຍລະ. ຈະແມ່ນວ່າຝົນ ນີ້ຮອດປະຕູໂຂງແລ້ວ. ມານີ້ທ້ອງຟ້າຍັງເປັນມືດຝົນຄືເກົ່າ. ເຮົາຕິດຕາມໄປເລື້ອຍໆວ່າມັນຊິແຈ້ງຢູ່ບໍ່ເລີ. ແມ່ຫູ ທາງນີ້ ຝົນໜ້າຈະໂທຜາບັງເລີຍບໍ່ມື້ນີ້ເນາະ. ໄປລຸ້ນເບິ່ງນຳກັນວ່າຝົນຕົກມັນຊິຮອດຂອບເຂດເລີຍ. ຂະແຕ່ລະຫຼາຍ ຝົນຕົກແບບນີ້. ຈານທອງສີກະເປະມີດຢີດ ເຮົາສຽວນຳມາ ຢ້ານກົກໄມ້ຫັກທັບທາງ ຢ້ານດິນສະໄຫຼລົງມາເຈີນທັບ ເດີນທາງດ້ວຍຄວາມຫວາດກົວ. ເລີ່ມແຈ້ງມາໄດ໋ ມາເອົາທີໄດ໋. ອາກາດຕ່າງໄດ໋ ມາເອົາທີ. ເລີ່ມໂຫຍໄປ ໂຫຍໄປແລ້ວຝົນນີ້. ເອົາ ຕອນນີ້ເຮົາໄດ້ເດີນທາງມາຮອດຈຸດຊົມວິວ. ຕອນເຮົາໄປນະ ທຳມະຊາດງາມໆເດ້. ຕອນຂາກັບນີ້ຕ່າງ ທຳມະຊາດ ໂອ້ໂຫ ຜູ້ ເອົາ ຊິພາທຸກຄົນແວະຊົມໜ້ອຍໜຶ່ງ. ອັນນີ້ເປັນເຫວເດ້ນີ້. ປາໂທ້ ທຳມະຊາດ. ອັນນີ້ຈະເປັນຂອບເຂດດິນສະໄຫຼລົງ. ປ๊ູດ ເສັ້ນທາງສະພາມາຢູ່ພຸ້ນແຫຼະ. ຕອນນີ້ເຫັນແຕ່ເມກຄວັນນ້ຳເມາະອາຍໂຕຕອດຢູ່. ທ້ອງຟ້າມືດຄຶ້ມເລີຍມື້ນີ້. ໂອ້ ເສັ້ນທາງເຮົາຊິໄປນີ້ ຄິດວ່າມັນຊິແດດຢູ່ພີ້ ມັນມີແດດຊ້ຳທຸກຄົນເລີຍ. ໄປ ເດີນທາງຕໍ່ ໄປເບິ່ງຈຸດຊົມວິວ. ແຕ່ວ່າພີ້ຝົນນະເລີ່ມໂຫຍໄດ໋ ກໍມີແຮງຊ້ຳຢູ່ຈອມພູຮະ. ຕອນຢູ່ຈອມພູ ປູ້ ທາງລົມກໍລົມ ຝົນກໍຕົກແຮງເປັນເມັດໃຫຍ່ເລີຍ. ມາພີ້ເລີ່ມຝອຍໆ ອຸຍໆ ໄດ໋ ຢູ່ພີ້ໄດ໋ ກໍເປັນຝົນຝອຍເມັດນ້ອຍໆ. ເສັ້ນທາງນີ້ກໍເປະຊຸມແລ້ວເປັນຂີ້ຕົມ. ໂອ້ໂຫ ອ້າຍ ນີ້ຄືການຜະຈົນໄພເຂດພູດອຍ. ໂອ້ ມານີ້ເລີ່ມແຈ້ງແລ້ວ ທ້ອງຟ້າເລີ່ມແຈ້ງເອາະ ແຈ້ງເອາະລະ. ແບບດຽວກັບເຮົາອອກມາແຕ່ດາວອັງຄານ ອອກມາແຕ່ໂລກອີກໜ່ວຍໜຶ່ງ ທີ່ຊຸມເຮົາ ເຮົາໄປສຳຜັດດ້ວຍຕົວເອງ. ອັນນີ້ຄືເສັ້ນທາງເຂົ້າສູ່ໝູ່ບ້ານລຶກລັບທຸກຄົນນະ ລຶກລັບຫຼາຍ. ມາຮອດນີ້ແຈ້ງກ້າງປ່າງ ຢູ່ພຸ້ນນີ້ໂຄດມືດເລີຍຢູ່ພຸ້ນ ຈົນມີເຫັນຮອດທາງນະ. ເອົາ ຜະຈົນໄພໃນຊ່ວງຝົນຕົກ ການໄປການມານີ້ຄ່ອນຂ້າງຫຍຸ້ງຍາກລຳບາກແດ່. ແຖວນີ້ເປັນເຂດພູຫົວໂລ້ນທຸກຄົນເອີຍ. ຂັ້ນກາງ ເສັ້ນທາງສາຍນີ້ຈະເປັນຂອບເຂດຂັ້ນກາງລະຫວ່າງເຂດຜາບັງກັບເຂດຈຽງຕູບ. ທາງດ້ານຊ້າຍມືເປັນເຂດຈຽງຕູບເດີ ແລະ ຂວາມືເປັນເຂດຜາບັງ ແບ່ງເຄິ່ງກັນຢູ່ນີ້ແຫຼະ. ເສັ້ນທາງມັນຈະເປັນບ່ອນມື່ນ ໃຄແຕ່ຂ້ອຍເຊີຢາງໜາມມາ ລົດອາຈານທອງສີແລ້ວເປັນຢາງລ່ອນ ລົງພູໄດ້ນີ້ແຫຼະ. ຈຸດອັນນີ້ເປັນຈຸດທີ່ກິ້ວ ຈຸດທີ່ວິວງາມກວ່າໝູ່ແຫຼະ ຫຼາຍໆຄົນກໍມາຖ່າຍຮູບຢູ່ນີ້ນະ. ຈຸດຊົມວິວລະວິງລະເວີນເຂົາເອີ້ນ. ອ້າວ ມີຝົນເລີຍ ມາຮອດນີ້ ແຈ້ງຈ່າງປ່າງ ພໍແຕ່ຄຶ້ມ ພໍແຕ່ຝອຍໜ້ອຍດຽວເທົ່ານັ້ນ. ສ່ຳເຮົາຫຼຸດອອກມາແຕ່ໂລກອີກໃບໜຶ່ງເລີຍ ມາຮອດເຂດນີ້. ໂທ້ ສາຍທາງ ຝົນຕົກຝົນຝອຍ. ເບິ່ງນີ້ກະກ່ອນໂຕດໆ ມີແຕ່ອາຍຝົນທັງນັ້ນເລີຍ. ດິນດຳນ້ຳຊຸມຂະໜາດແຖວນີ້. ສົມເຂົາເອີ້ນວ່າລະວິງລະເວີນນັ້ນລະ. ໂອ້ ອັນນີ້ລະເຂົາເອີ້ນວ່າພູຕະລັອກ ພູຫົວໂລ້ນ ທີ່ຫຼາຍໆຄົນກໍໜ້າຈະຄຸ້ນເຄີຍກັບມັນນະ. ສຳລັບຄົນເຂດນີ້ກໍຮູ້ກັນດີວ່າພູຫົວໂລ້ນ ພູຕະລັອກ. ລົງໄປລຸ່ມນີ້ມີຜູ້ຄົນຢູ່ເດ້. ຈະເປັນທີ່ພັກພາອາໄສຂອງປ່າຂອງຟານ. ສ່ວນຫຼາຍເຂົາມາກ່ານກວາງກ່ານຟານຢູ່ພີ້ແຫຼະ ຫາຢູ່ຫາກິນ. ບາງເລີມື້ເລີຝົນຕົກ ຖ້າເຂົາຈູດປ່ານີ້ມັນ ກວາງຟານຈະອອກມາຫາກິນເຂດນີ້ແຫຼະ. ແຕ່ມັນໄກຈາກບ້ານຄົນ ຍັງຫຼາຍກິໂລເພື່ອຊິຮອດບ້ານຄົນນະ. ໂອ້ ເສັ້ນທາງການທາງເຮົາຊິໄປທາງນີ້ແຫຼະ. ນີ້ເລີ່ມແສງແດດມາແລ້ວເດ້ນີ້. ປູ້ ມີແຮງຍາວແລ້ວບໍ່? ອຸ່ນແລ້ວເນາະ. ເບື້ອງນີ້ຈະເປັນເຂດກຸ່ມບ້ານຈຽງຕູບ. ກຸ່ມບ້ານຈຽງຕູບນີ້ປ່າໄມ້ຈະຕຶບໜາໄດ໋. ນີ້ ຕົວນີ້ເປັນຍອດຫ້ວຍ. ຫ້ວຍຕົວນີ້ກໍຈະໄຫຼລົງໄປຮອດບ້ານນາພຸ້ນໄດ໋. ນີ້ ພີ້ແຫຼະຈອມມັນ ຈອມມັນຢູ່ພີ້. ເສັ້ນທາງໄປລະເວີນຢູ່ພຸ້ນ. ລົມຄ່ອນຂ້າງແຮງນະ. ຢູ່ນີ້ຈະມີແສງແດດໄດ້ໜ້ອຍໜຶ່ງ. ເອົາ ທຸກຄົນເດ້. ອັນນີ້ຄືການເດີນທາງອອກມາຈາກໝູ່ບ້ານລຶກລັບກໍວ່າແມ່ນ. ເດີນທາງອອກມາຈາກບ້ານລະວິງລະເວີນ ມາຮອດນີ້ມີແສງແດດ ກໍມີແປກທຸກຄົນນະ ທີ່ເຂົາເຈົ້າຈະເອີ້ນວ່າບ້ານລະວິງລະເວີນນະ. ເພື່ອຊິເດີນທາງໄປຮອດນີ້ ໂອ້ຍ ຄືທຸກຄົນເຫັນແລ້ວ ຂີ່ລົດໄຕ່ຕາມຫຼັງພູມານີ້. ອັນນີ້ຄືຈຸດທີ່ວ່າສູງສຸດແຫຼະ ເປັນກິວ ກິວນ້ອຍໆ ທີ່ຫຼາຍໆຄົນກະໜ້າຈະໄດ້ເຫັນ ຫຼາຍໆຄົນມາຖ່າຍຮູບ ມາເຊລຟີຢູ່ນີ້. ສະຖານທີ່ແຫ່ງນີ້ເໝາະສຳລັບການມາຕັ້ງເຕັນນອນນະ ກິນລົມຊົມວິວຢູ່ນີ້. ແຕ່ວ່າຕ້ອງໄດ້ຖືນ້ຳມາ ແຖວນີ້ມັນມີນ້ຳທຸກຄົນ. ໂອ້ ຂ້ອຍມັກທຳມະຊາດ ມັກມາຖ່າຍຮູບ ມາເຊລຟີຢູ່ນີ້ ກິນເຂົ້າປ່າຢູ່ນີ້ ໂອເຄ. ແຕ່ວ່າມື້ນີ້ຝົນຕົກຝົນຝອຍນະ. ເອົາ ຂ້ອຍກະກັບບ່າວທອງສີ ອາຈານທອງສີ ມາຈົບຄລິບຢູ່ນີ້ທຸກຄົນເອີຍ. ເດີນທາງມາແຕ່ພຸ້ນແຫຼະ ມາແຕ່ບ້ານລະວິງລະເວີນ ວ່າຈະໃຫ້ທຸກຄົນໄດ້ຮັບຊົມບັນຍາກາດໃນການເດີນທາງ ມັນເປັນແນວໃດນະ ເສັ້ນທາງມັນຍາກບໍ່? ແຕ່ເຮົາສຽວຂົນລຸກຍ້ອນຢ້ານທາງເຈີນ ຢ້ານພູດິນ ຢ້ານພູເຈີນລົງມາທັບທາງ ຢ້ານກ້ອນຫີນຕົກມາໃສ່ຫົວເດ້ ໝວກກັນນັອກກໍບໍ່ໄດ້ໃສ່ຢູ່. ເວລາເຮົາຂັບລົດມານະ ສຽວໆ ເພາະວ່າລົມມັນແຮງຢູ່ແຖວທາງນະ ຢ້ານກົກໄມ້ຫັກທັບກໍປານນັ້ນ. ເອົາ ຖືວ່າເຮົາເດີນທາງຕະຫຼອດປອດໄພມາຮອດຈຸດນີ້ ຖືວ່າຈຸດທີ່ປອດໄພແລ້ວທຸກຄົນ. ບໍ່ມີໃຜຫຼາຍດອກບາດນີ້. ເອົາ ສຳລັບວິດີໂອນີ້ຂໍໂຈະຢູ່ນີ້ເດີທຸກຄົນເດີ. ພົບກັນໃໝ່ໃນວິດີໂອຕໍ່ໄປ. ເຮົາຊິເມືອພັກຜ່ອນຢູ່ບ້ານນາກ່ອນ ແລ້ວພົບກັນໃໝ່ນະ.